ເນາະ. ເອົາ ຕອນນີ້ພີ່ນ້ອງເອີຍ ມາຢູ່ທີ່ເຮືອນຕາລອງຄືເກົ່າເນາະພີ່ນ້ອງເນາະ. ນ້ອງຫຼ້າກະມື້ນີ້ພີ່ນ້ອງເອີຍ ໄດ້ຊື້ ບໍ່ແມ່ນແນວຢູ່ແນວກິນໄດ໋ພີ່ນ້ອງເນາະ ຕະປູພີ່ນ້ອງເອີຍ ຕະປູ ນັອດເນາະ ເບິດໄປປະມານ 280,000 ເນາະພີ່ນ້ອງເນາະ ເນາະ. ເອົາ ເອົາ ເຮັດ ຊ່າງແປະເຮັດ ຊ່າງແປະກໍມາພີ່ນ້ອງເອີຍເນາະ ມື້ນີ້. ໂດຍ ສະບາຍດີ ສະບາຍດີ. ກາບສະບາຍດີເນາະ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັບທາງນ້ອງໄຊຫຼ້າຄືເກົ່າຄືເດີມເນາະ. ເອົາ ຕອນນີ້ພີ່ນ້ອງເອີຍ ມາຢູ່ທີ່ເຮືອນຕາລອງຄືເກົ່າເນາະພີ່ນ້ອງເນາະ. ນ້ອງຫຼ້າກະມື້ນີ້ພີ່ນ້ອງເອີຍ ໄດ້ຊື້ ບໍ່ແມ່ນແນວຢູ່ແນວກິນໄດ໋ພີ່ນ້ອງເນາະ ຕະປູພີ່ນ້ອງເອີຍ ຕະປູ ນັອດເນາະ ເບິດໄປປະມານ 280,000 ເນາະພີ່ນ້ອງເນາະ 280,000. ມາຢູ່ ເດ້ ອັນນີ້ບໍ່ນີ້ນະ ຮະ ມາຮອດກໍບໍ່ລີລໍເລີຍເນາະ ທາງເພິ່ນກໍຊິລຸຍເລີຍໄດ໋ພີ່ນ້ອງເອີຍ. ດຽວ ເອົາ ສະບາຍດີຕາລອງເນາະ. ໂດຍ ສະບາຍດີ ພີ່ນ້ອງ. ເອົາຕະປູກັບນັອດພີ່ນ້ອງເອີຍ ນັອດຍິງຫຼັງຄາເນາະ. ໂດຍ ລົງໄປສັ່ງແລ້ວມື້ກີ້ນີ້ ວ່າຊິເອົາໄດ້ໂຕເກຣດດີກໍບໍ່ໄດ້ຊ້ຳ ລາຄາມັນແພງພີ່ນ້ອງເອີຍ 3 ລ້ານປາຍ ມັນໄດ້ງົບບໍ່ພໍພີ່ນ້ອງເອີຍ ເລີຍຊິເອົາໂຕປານກາງ ກໍປະມານ 2 ລ້ານ 8 2 ລ້ານ 9 ນີ້ແຫຼະພີ່ນ້ອງເນາະ. ຊື້ອັນນີ້ກໍ ອັນນີ້ນຳພີ່ນ້ອງເອີຍ ນ້ອງຫຼ້າກໍຈົກຕື່ມເລັກນ້ອຍເນາະ ມັນບໍ່ພໍເດ້ຊະ ໃສ່ຊ່ອຍທາງແມ່ເພິ່ນນຳເນາະ. ຍັງຂາດແຕ່ບາລອງ ໃຫ້ທາງຕາລອງໄປເອົານຳຮ້ານເພິ່ນເດີໂຕນີ້. ໂດຍ ໂດຍ ໂດຍ. ບາລອງງົບບໍ່ພໍພີ່ນ້ອງ ບໍ່ມີເງິນ ເງິນເບິດແລ້ວພີ່ນ້ອງເນາະ. ມີແຕ່ໃຫ້ທາງຕາລອງເພິ່ນໄປເອົາ ເອົາມາກ່ອນພີ່ນ້ອງເອີຍ. ໂດຍ. ໂຕເທົ່າໃດບາລອງ? ຈັ່ງວ່າແຫຼະ ຍັງບໍ່ຮູ້ຈັກ ຈັກຊິມີບໍ່ມີ ຕ້ອງອອກໄປເບິ່ງກ່ອນ. ເບິ່ງຄືຊິບໍ່ແພງປານໃດດອກພີ່ນ້ອງເອີຍ. ໂດຍ ໂດຍ ໂດຍ. ຢ່າງໄດ້ກໍໂຕ 10,000 20,000 ນັ້ນແຫຼະເນາະ. ປະມານສາມໂຕສີ່ໂຕ ທາງຕາລອງເພິ່ນໄປເບິ່ງໃນຮ້ານນີ້ແຫຼະ. ໂຕ ຢູ່ໃນລົດ ເນາະ ມາຮອດກະເລີ່ມຂຸດຂຸມເລີຍເນາະ. ເອົາ ບໍ່ໄດ້ປາດບໍ່? ສະບາຍດີ ບໍ່ ສະບາຍດີວ່າສົ່ງພີ່ນ້ອງ. ຈິງ ປາດໄດ້ໃຫຍ່ໂພດ. ເອົາໄປນຳນີ້ເລີຍ. ເອົາເບິ່ງເນາະ. ດຽວຖາມທາງພໍ່ກ່ອນ ເພິ່ນສັ່ງສັງກະສີແບບໃດ? ຢ້ານສັງກະສີບໍ່ຮອດເດ້. ສະບາຍດີທາງພໍ່ເນາະ. ໂດຍ ສະບາຍດີ. ພໍ່ສັ່ງສັງກະສີແບບໃດ? ສ່ຳນັ້ນບໍ່? 3 ແມັດ 3 ແມັດເທົ່າໃດ? 3 ແມັດ 50. ໂອ້ 3 ແມັດ 50. ປົກກະຕິ ປົກກະຕິພໍ່ໄລ່ 3 ແມັດ. 3 ແມັດ. 3 ແມັດ ເພາະວ່າສົມມຸດວ່າຂີ້ຄ້ານເຈາະ ເຈາະຝານີ້ ຂີ້ຄ້ານເຈາະ ເນາະ ໄດ້ເຮັດເງິນເລີຍ. ແມ່ນ ໄລ່ເກີນງົບຈັກໜ້ອຍພີ່ນ້ອງເອີຍເນາະ. ເນາະ ນ້ອງຫຼ້າຈະຕື່ນ ເອົ້າ ງົບຄືໄລ່ປະມານນີ້ ຄືຂຶ້ນຫຼາຍແທ້ວ່າຊັ້ນ. ຕໍ່ສັງກະສີອອກມາ 3 ແມັດ 50 ບາດນີ້ ທີແລກ 3 ແມັດ 3 ແມັດ ແຈ້ງທາງຜູ້ໃຫຍ່ເພິ່ນນະ. ເອົາ ພີ່ນ້ອງເອີຍເນາະ. ບໍ່ເປັນຫຍັງຊະເນາະ. ຖ້າວ່າບໍ່ໄດ້ກໍຈັດໄປເລີຍເນາະ. ແນວໃດເນາະ ຄັນໄປເຈາະມັນກໍໜາເຕີບນະພີ່ນ້ອງເອີຍ. 3 ແມັດ 50 ກໍ 3 ແມັດ 50 ຈັດໄປເນາະ. ມາຮອດກໍທາງພີ້ກໍເລີ່ມຂຸດເລີ່ມເຊາະເລີຍ. ແຕ່ພຸ້ນນະບໍ່ໄດ້ຂຸດກໍກໍ່ເອົາ ຕັ້ງປູນບລັອກກໍ່ເອົາ ໂຕນັ້ນຕັ້ງຊິໄດ້ ຕັ້ງເສົາໂຕນັ້ນນະ ມັນຫຼຸບເດ້. ຕັ້ງຢູ່ແລ້ວ ໄດ້ກໍ່ຢູ່ແລ້ວ. ຮະ ໄດ້ກໍ່ເອົາແລ້ວເນາະພໍ່? ກໍ່ແລ້ວກໍປູນຝັງເອົາ. ເປັນໄມ້ເປັນຕອກອີ່ຫຍັງກະມາແລ້ວພີ່ນ້ອງເອີຍເນາະ. ໄປຊື້ເຄື່ອງກະພໍດີພີ່ນ້ອງເອີຍ. ນ້ອງຫຼ້າໄດ້ຕື່ມໃສ່ເລັກນ້ອຍ 10,000 20,000 ຢ້ານມັນບໍ່ພໍເດ້. ຄ່າສັງກະສີກະ 2 ລ້ານ 9 ແຫຼະ. ໂທ້ ຊື້ນັອດກະເບິດໄປ 300,000 300,000 ໄດ້ພີ່ນ້ອງເອີຍເນາະ. ຊື້ໄປອັນເທົ່າໃດ? ຊື້ນັອດ 280,000 ໃສ່ນ້ຳມັນ 20,000 ຫຼາຍກໍໄດ້ 20,000. ໂອ້ ໃສ່ງົບປະຢັດເດ້ ມັນບໍ່ພໍເດ້. ບໍ່ລອງຍັງບໍ່ໄດ້ໃຫ້ກັບຕາດອງຊ້ຳນີ້ ບໍ່ລອງນີ້ ໃຫ້ເພິ່ນໄປເອົາເດ້ຊະ. ເອົາ ແຈ້ງທາງຜູ້ໃຫຍ່ເພິ່ນວ່າມີແຕ່ 3 ແມັດເນາະ ສັງກະສີກໍໄດ້ ມາແລ້ວໄດ້ຮອດ 3 ແມັດ 50 ພີ່ນ້ອງເອີຍ. ມີແຕ່ວ່າຕາມງົບຕາມປະມານນັ້ນແຫຼະເນາະ ເຮົາກໍເຮັດໄປຕາມງົບພີ່ນ້ອງເອີຍ. ສ່ຳນີ້ກໍຖືວ່າ ໂອ້ ສຸດໆແລ້ວເນາະ. ເອົາ ເອົາ ເຮັດ ຊ່າງແປະເຮັດ ຊ່າງແປະກໍມາພີ່ນ້ອງເອີຍເນາະ ມື້ນີ້. ໂດຍ ສະບາຍດີ ສະບາຍດີພີ່ນ້ອງເອີຍ. ຮະ ມາໂຮງຮຽນຄືເກົ່າ. ຖື ບໍ່ເຫັນດຳຂຽວໄດ໋. ລຸງຖວຍວ່າບໍ່ເຫັນລະ. ເອົາ ມີແຕ່ວ່າເບິ່ງໄປນຳກັນພີ່ນ້ອງເອີຍ. ຖືກຢູ່ບາດອງສີ່ໂຕເນາະ ໃຫ້ທາງຕາດອງເພິ່ນໄປເອົາກ່ອນ. ຖ້າວ່າເພິ່ນມີເງິນກໍເພິ່ນຈ່າຍກ່ອນ ດຽວມັນຄ່ອຍວ່າກັນເນາະພີ່ນ້ອງເນາະ. ຕົວໃດມັນບໍ່ພໍມັນຂາດກໍໄດ້. ເລື່ອງແປ້ນພັດລົມເຮົາກໍຊິໄດ້ເອົາເປັນໄມ້ແປ້ນເອົາພີ່ນ້ອງເອີຍເນາະ. ຫາໄມ້ແປ້ນເນາະ ໃສ່ໄມ້ແປ້ນເນາະ ຊື້ໄມ້ແປ້ນມາໃສ່ເອົາ. ໄມ້ແປ້ນກໍຊິບໍ່ພໍຄືກັນເດ້ພີ່ນ້ອງເອີຍ. ງົບເບິດແລ້ວ ງົບເບິດແລ້ວເນາະ. ແປ້ນພັດລົມກໍຊິບໍ່ມີແລ້ວບາດນີ້. ເອົາເນາະ. ແຕ່ແປ້ນຍາວເຮົາບໍ່ມີບໍ່? ແປ້ນເຮົາບໍ່ມີບໍ່? ແບບແປ້ນເກົ່າແປ້ນຫຍັງເຮົານະ. ໂອ້ຍ ມາກົບເອົາຫັ້ນນະ ຄັນມີຫັ້ນນະ. ໃສ່ງົບປະຢັດນີ້ແຫຼະເນາະ. ເອົາໄປແລ້ວຕອນນັ້ນ ຖ້າວ່າມັນມີກໍໃສ່ແກ້ໄຂໄປ ມັນກໍງາມຢູ່. ໂຕນີ້ກໍໃສ່ແປ້ນໄມ້ຄືກັນຫັ້ນນະ. ແປ້ນໄມ້ມັນກໍຊິທົນແຂງແຮງໄດ໋ພີ່ນ້ອງ. ເອີ ມັນກໍຊິງາມ ງາມຄືກັນ ແປ້ນໄມ້ກໍໄດ້. ປະມານນີ້ ແປ້ນພັດລົມ ປະມານນີ້ ຕັດເບິດເລີຍເນາະ ຜົມວ່າ ກໍປະມານນີ້ ບໍ່ມີເລີຍ ບໍ່ມີບໍ່? ບໍ່ມີແຫຼະ ເອົາຂຶ້ນຈາກນ້ຳເບິດໄດ້ໂທດນັ້ນກະ ພີ່ນ້ອງເອີຍເນາະ. ເອົາເບິ່ງກ່ອນເນາະ ເພື່ອຢາໃສ່ດັບນັ້ນໄດ້ ຜູ້ຍິງເຈົ້າເອີຍ. ດຽວນ້ອງຫຼ້າຊິ ເອົາຈັ່ງໃດພໍ່ ແປ້ນພັດລົມ ຊິເອົາໄມ້ສະຫຼາບໍ່? ຄັນຊິເອົາໄມ້ສະຫຼາ ດຽວນ້ອງຫຼ້າຊິໂທແຈ້ງທາງເຖົ້າແມ່ເພິ່ນອີກເທື່ອ. ເອົາອັນນັ້ນແຫຼະ. ຮະ? ເອົາໄມ້ແປ້ນນັ້ນແຫຼະ. ໄມ້ແປ້ນບໍ່? ສະຫຼາມັນກໍແພງ ແພງແລ້ວເນາະ. ໂອ້ ແພງນະ ເປັນພັນ. ເອີ ເອົາໄມ້ແປ້ນນັ້ນແຫຼະເນາະ. ແປ້ນກໍໄດ້. ແປ້ນເນາະ ແປ້ນ ແປ້ນລະແສນນະ. ແມ່ນ ຫຼຸດຫຼາຍເຕີບໄປເດ້. 200,000 ພໍແລ້ວ. ໄມ້ແປ້ນກໍຕ້ອງໄດ້ແຈ້ງທາງແມ່ເພິ່ນອີກເທື່ອແລ້ວ ເພາະວ່າໃນກະເປົາເບິດແລ້ວເນາະ ພີ່ນ້ອງເອີຍ. ເອີ ມັນເບິດແລ້ວເດ້ ນຳທາງນ້ອງຫຼ້າເອງກໍໄດ້ ພີ່ນ້ອງເອີຍ. ງົບມັນເບິດສ່ຳນີ້ຫັ້ນນະ. ມັນສັງກະສີເກີນຄາດໝາຍຈັກໜ້ອຍແລ້ວ ມັນ ລາຄາມັນ ຕື່ມເລີຍເນາະ ຕື່ມໃນບາດນີ້ ພີ່ນ້ອງ. ຕື່ມໄປ 50 ເຊັນເດ້. ຂ້ອຍເອົາປານກາງໄດ໋ໂຕນີ້ນະ. ທີແລກຂໍຫຼຸດນຳເຈ້ສຸດໆເລີຍໄດ໋ນີ້ ເນາະ. ໂອ້ຍ ທີແລກລາວໄລ່ອັນແມັດອັນ 30 ພຸ້ນ 130 ຕົກໄປ 3 ລ້ານປາຍ. ໂອ້ໂຕ ເຮົາວ່າບໍ່ພໍແລ້ວເຈ້ 3 ລ້ານ 8 ລາວວ່າ ເກືອບ 4 ລ້ານ. ໂອ້ຍ ຂໍນຳເຈ້ ຂໍນຳວ່າ 2 ລ້ານ ເອົາແມັດ 120 ຊະ. ເອົາ ເພິ່ນກໍໄດ້ 120 ກໍ 120 ລາວວ່າ ໄດ້ຢູ່ປະມານ 2 ລ້ານ 8 2 ລ້ານ 9 ນີ້ແຫຼະພີ່ນ້ອງເອີຍເນາະ. 2 ລ້ານ 8 ນີ້ກໍທາງ ຕາມທາງມາກໍຈັກຊິມາຮອດມາບໍ່ຮອດເນາະ. ເພິ່ນຖາມວ່າທາງແຫ້ງແລ້ວບໍ່ ເພິ່ນວ່າ. ນ້ອງຫຼ້າກໍວ່າ ໂອ້ຍ ແຫ້ງແລ້ວ ແຫ້ງແລ້ວ ທາງແຫ້ງແດ່ແລ້ວ ວ່າຊັ້ນ ພີ່ນ້ອງເອີຍ. ຢາກໃຫ້ເພິ່ນມາສົ່ງຫັ້ນນະເນາະ. ໜ້າຊິມາໄດ້ຢູ່ດອກພີ່ນ້ອງ ລົດເຂົາເຈົ້າກໍທ່ຽວໄປທ່ຽວມາຢູ່ເນາະ. ເອົາ ມີແຕ່ວ່າເບິ່ງໄປນຳກັນເດີພີ່ນ້ອງເອີຍ. ມາມື້ນີ້ກໍຕຽມຊິມາເຄິ່ງຂຸດຂຸມເນາະ ແລ້ວກໍຍໍເສົາກໍອອກມາອີກພີ່ນ້ອງເອີຍ. ທາງນ້ອງຫຼ້າເອງກໍໄດ້ເນາະ. ເອົາ ເອົາເນາະ ຂ້າງໃນຖືວ່າສົມບູນຄັກແນ່ພີ່ນ້ອງເອີຍ ຄັກແນ່ແນ່ນອນ. ຂ້າງໃນນີ້ແລ້ວ ແລ້ວບາດນີ້ເນາະ ນີ້ເດ້. ເອີ ຄັກແລ້ວ ຄັກແລ້ວ ເປັນສີເປັນຫຍັງ ບໍ່ເກາະບໍ່ແກ້ວພີ່ນ້ອງເອີຍ. ຂູດແລ້ວເບິດແລ້ວເນາະ ເພິ່ນຂູດແລ້ວເບິດແລ້ວໃດເນາະ. ນີ້ເດ້ ກະງາມແລ້ວໃດພີ່ນ້ອງເອີຍເນາະ ພໍໄດ້ທາສີຫຍັງແລ້ວກໍໄດ້. ເອົາ ດຽວໄປຊວນ FC ເລາະເບິ່ງລອບໆກ່ອນເນາະ. ລົງ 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 ເບິ່ງວ່າພີ່ນ້ອງເອີຍເນາະ. ພໍ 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 ຈັ່ງນັ້ນລະ ຢູ່ຫັ້ນລະ ເຫັນບໍ່ນາງ? ຍັງ. ເຮັດ ໃຊ້ສາຍຢາງໂຕໃໝ່ທີ່ພໍ່ຊື້ ຄືວ່າມີຢູ່ ໂຕນີ້ບໍ່? ບໍ່ ບໍ່ໄດ້ ບໍ່ແມ່ນບໍ່? ຄິດວ່າໂຕນີ້ຄືເກົ່າໄວແທ້. ໄປປູກໃໝ່ເລີຍ ຈົນບໍ່ເຫັນສາຍ ບໍ່ເຫັນນ້ຳ. ໂຕນີ້ບໍ່? ເອົາເລີຍ ຢູ່ເຫັນ ເຫັນຢູ່ໃສນະ ເຫັນບໍ່? ເອີ ເອີ ເອົາ ເອົາເຖິດ. ເອີ ອັນເດ້ນ້ຳນະ ເຫັນຢູ່ນະ. ໂອ້ ແປະເນາະ ຢູ່ພີ້ຍັງເຫັນ ຢູ່ນີ້ແຫຼະ ເຂົາຄຸມໄວ້ຢູ່ ເຂົາຄຸມໄວ້. ຫຼຸດເປັນແຮງເຕີບເນາະ ເປັນພຽງກໍບໍ່ມີ. ອ້າວ ຊຶກພຽງບໍ່ມີບໍ່? ອັນໂຕນັ້ນນີ້ ໂອ້ ບໍ່ຖືມາຢູ່ເຮືອນ. ແຕ່ເຂົາໄປເກັບຄືບໍ່ເຫັນໃນຫ້ອງ. ບໍ່ມີບໍ່? ກະສອບ ເອີ ກະສອບ ກະສອບໂຕໃດ? ກະສອບເຮົາ ກະລະມັງ ຊຶກກະເບົາສີຂຽວ ທັງຄົນໂຕຄົນຕີມັນໝົດ. ຈັກ ເຫັນແຕ່ຄົນຕີດຳເຫຼັກຢູ່ໃນກະສອບ. ມີຢູ່ບໍ່? ຄັນບໍ່ມີລະໄປຊື້ເອົາ. ກະລະມັງ ລະວັງຢູ່ບ່ອນຊີມັງນະ ກະສອບໂຕນັ້ນ. ບໍ່ຈັກ ເຮົາເກັບແຕ່ຢູ່ນັ້ນ ໄດ້ຢູ່ບໍ່ປະສົງ? ເຖິງ ໂອ້ຍເນາະ ມັນໄດ້ດິ່ງເບິດ ຈັກແຈຊ້າຍແຈຂວາ ຜູ້ທາງພຸ້ນນຳ. ຖືກໂຕເທົ່າໃດບໍ່ດອງ? ໂຕລະ 15 15,000. ສີ່ໂຕເທົ່າໃດນະ? 60 60 60,000. ໃຫ້ເບິດລະ. ກໍຄືເອົາສັ້ນແທ້ນະ. ຮະ? ໄດ້ບໍ່? ໄດ້ແນ່ ຄັນລື່ນນີ້ມັນຮອດ 20. ເອີ ອັນນີ້ມັນ 15 ເດ້. ໄດ້ຢູ່ດອກເນາະ. ຄັນລື່ນນີ້ມັນຍາວໂພດ. ຄົນມັນມີແຕ່ 15 ກັບ 20 ກັບ 12. ມີສາມແບບ. ເອົາ ພີ່ນ້ອງເນາະ ເບິ່ງ ມັນຄືຮ້ານໃຫຍ່ຢູ່ເມືອງນະ ເຮົາເລືອກໄດ້ຫຼາຍຢ່າງ ມັນມີສາມແບບໜຶ່ງ. ຕົວໃດມັນໃຊ້ກ່ອນກໍນ້ອງຫຼ້າໃຫ້ໄປເອົາມາກ່ອນພີ່ນ້ອງເອີຍ. ພໍບໍ່ພໍກໍດຽວນ້ອງຫຼ້າກໍຊິແຈ້ງບອກທາງພໍ່ແມ່ເພິ່ນອີກເທື່ອເນາະພີ່ນ້ອງເນາະ. ຕອນນີ້ກໍທາງນ້ອງຫຼ້າຖ່າຍຄລິບກ່ອນພີ່ນ້ອງເອີຍ ດຽວຍັງໂທຫາທາງພໍ່ແມ່ເພິ່ນເນາະ. ນີ້ເດ້ພີ່ນ້ອງເອີຍ ຄັ້ງນີ້ກໍຍັງບໍ່ແລ້ວເນາະພີ່ນ້ອງເນາະ. ຍັງຢູ່ໃດ໋ FC. ໂອ້ຍ ໄປບໍ່ໄດ້ທາງນີ້ພີ່ນ້ອງ ຕັນ. ວ່າຊິອ້ອມເບິ່ງເຮືອນເພິ່ນກໍໄດ້ເນາະ ໜ້າຊິໄດ້ໄປພຸ້ນລະ ອ້ອມພຸ້ນລະ. ເອົາ ມາ ມາ ເບິ່ງໃນຕົວໃນຫ້ອງເນາະ ປະຕູດຳຂຽວກໍບໍ່ເຫັນ ຫາ ຊວນ FC ເລາະເບິ່ງກ່ອນເນາະ. ຜົວໄວ້ ໄວ້ບົນ ເອີ ແລ້ວເບິດແລ້ວອັນນີ້ເນາະ ຂ້າງນີ້ພີ່ນ້ອງ ຍັງແຕ່ຂູດບໍ່ແກ້ວເນາະ. ແລ້ວຜູ້ເກັບເຄື່ອງກໍບໍ່ຈັກ. ຊຶບ ເອີ ພີ່ກໍແລ້ວບໍ່ແລ້ວ ຍັງແຕ່ຂູດບໍ່ແກ້ວເນາະ. ແມ່ນ ຍັງແຕ່ຂູດບໍ່ແກ້ວ ຍັງຢູ່ພີ່ນ້ອງ. ອຶບ ໂຕ ໄປຂຶ້ນຕຽງນີ້ໄດ້ກໍໄດ້ພີ່ນ້ອງ. ເອີ ຍັງແຕ່ຂູດບໍ່ແກ້ວເນາະ ທາແລ້ວບໍ່ແລ້ວພື້ນກໍໄດ້ພີ່ນ້ອງ. ເອີ ຍັງກັບຂ້າງນັ້ນ ຂ້າງໃນຖືວ່າແລ້ວ ຍັງເຫຼືອແຕ່ຂ້າງນອກພີ່ນ້ອງເອີຍ. ເອົາ ຊັ້ນນະເນາະ. ໂອ້ຍ ໄປພີ່ນ້ອງໄປ ນ້ອງຫຼ້າກໍຍ່າງລົງໄປຍ່າງລົງມາພີ່ນ້ອງເອີຍ ເພື່ອໃຫ້ FC ເບິ່ງນຳກັນນີ້ແຫຼະພີ່ນ້ອງເອີຍເນາະ. ເຮືອນຊານ ບ່ອນໃດມັນບໍ່ຄັກບໍ່ແນ່ກໍໃຫ້ເພິ່ນເຮັດໃໝ່ ດຳໃໝ່ ໃຫ້ມັນອອກມາງາມນັ້ນແຫຼະເນາະ. ເຖິງບໍ່ບາດ ເຖິງແລ້ວ ເຖິງແລ້ວໄວ້. ຕອນນີ້ກຳລັງຂຸດພີ່ນ້ອງ. ເອົາສຽມມືຄືແຕ່ງງາມໆໂລດ. ສຽມຊື່ຊ່າງແປະ ເຊາະແຈັກໆໆໆເອົາໂລດ. ຢູ່ນີ້ແຫຼະລູກ ບໍ່ໄດ້ເອົາເມືອເດ້. ຜູ້ສະກັດຢູ່ໃນ ສະກັດ ແມ່ນບໍ່ ຢູ່ໃນເຫັນບໍ່ລູກ ຫຼືເພາະວ່າຢູ່ເທິງ ແມ່ນນະ ແມ່ນຢູ່ເທິງ ຈັກຊິຢູ່ລ່າງ. ແມ່ນ ຂ້າງກະສອບດິນນີ້ກີ້ ຂ້າງກະສອບປຸຍປູນນີ້. ບໍ່ໄດ້ນະ ໄດ້ນະ. ແນວມັນເຫຼືອ ເອົານັ້ນຊື່ ນ້ຳລ້າງ ນ້ຳມັນອອກເດ້ ຊື່ ບໍ່ໄດ້ໜາດອກ. ເຮັດເອົາ ເສື້ອລ້າງໃສ່ເນາະ ໜາກໍມີ ບໍ່ໄດ້ ໂອ້ ຕົວນີ້ບໍ່ສັບ ເຕຽງຕົວນີ້ ໂອ້ ມັນແຂງ ຕັ້ງລະບອກກໍເນາະ ບອກກໍຫັ້ນແຫຼະ ຕ່ຳ ສັບ ສັບເອົາ ເລິກກໍບໍ່ໄປ ພໍມັນກໍໄປ ເລິກເຕີບບໍ່ ເຂົ້າໄປ. ພໍແລ້ວ ນ້ອງເຕີທອງຂຶ້ນມາ ສັບຍັງບໍ່ເຈາະ ເຈາະລົງ ໂອ້ຍ ບໍ່ ເອົາສ່ຳນັ້ນເດີ 51 ກໍມັນບາງໆ ຂຸດລຸກ ຂຸດລຸກ ເບິ່ງ ໝາກຫີນແຮ່ກະເນາະ ນ້ອງຫຼ້າໃຫ້ທາງເຈົ້າເພິ່ນແກ່ມາແຕ່ເຮືອນເລີຍພີ່ນ້ອງເອີຍ ເພາະວ່າໝາກຫີນແຮ່ຍັງຢູ່ເນາະພີ່ນ້ອງເນາະ ໃຫ້ເພິ່ນເອົາມາ ບໍ່ໄດ້ເອົາມາ ເອົາມາ ເອົາມາຢູ່ບໍ່? ເອົາມາ ມາ ຄິດວ່າບໍ່ໄດ້ເອົາມາຢູ່ ນີ້ພີ່ນ້ອງເອີຍ ໃຫ້ແກ່ມາແຕ່ເຮືອນເລີຍເນາະ ມັນປະຢັດຊ່ອຍໆກັນພີ່ນ້ອງເອີຍ ເລັກນ້ອຍເນາະ. ຂ້ອຍບອກວ່າຕົງນີ້ແລ້ວ ມັນຂຸດເປັກ. ຕັກຊາຍບໍ່ເປັນສ່ວນ ຂຶ້ນລະດັບ 10 ເຊັນ. ໄປຊະພີ່ນ້ອງເອີຍ ໂອເຄ ໂອເຄ ສຳລັບຄລິບນີ້ເນາະ ຈັ່ງໃດກໍດຽວຂໍຕົວໄປກ່ອນພີ່ນ້ອງ ໄວ້ພໍ້ກັນຄລິບໜ້າເດີເນາະ. ຄລິບນີ້ກໍກຳລັງພາກັນມາແທກພີ່ນ້ອງເອີຍ ແທກແລ້ວກໍນີ້ແຫຼະເນາະ ຕຽມເຄິ່ງເສົາ ຕຽມຂຸດຂຸມເຄິ່ງເສົາພີ່ນ້ອງເອີຍ. ດຽວຄລິບໜ້າພີ່ນ້ອງ ຈັ່ງໃດກໍໄວ້ຕໍ່ກັນອີພີຕໍ່ໄປພີ່ນ້ອງ. ໄປ ສຳລັບຄລິບນີ້ດຽວຂໍຕົວໄປກ່ອນເດີພີ່ນ້ອງເດີ. ເອົາ ບາຍບາຍ ບາຍບາຍ ສະບາຍດີ ສະບາຍດີເນາະ.